ອ້ ອ້າຍແກ້ວໄດ້ພຽງເດ້ນະເນາະ. ໂຕ ພີ່ນ້ອງເອີຍ ແກ້ວແກ່ເຂົ້າມາ ພີ່ນ້ອງເນາະ. ໂຕ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຂົ້າມາຫາທາງອ້າຍແກ້ວເພິ່ນມື້ນີ້ເນາະ. ເພິ່ນເອົາເຂົ້າມາ ຊື້ເຂົ້າ. ເປັນໃດ ສະບາຍດີອ້າຍແກ້ວ. ສະບາຍດີ. ຍໍເຂົ້າບໍ່? ໂດຍ. ໄປ ຍໍ ໄດ້ບໍ່? ແປັບໜຶ່ງເດີ ໜຶ່ງ ສອງ ສາມ ຮຶບ ໂອ້ ປົງດີກວ່າບໍ່? ໜຶ່ງ ສອງ ຮຶບ ຕຸ້ມ ໂອ້ຍ ໜັກຄືເຂົ້າແທ້ນີ້. ໂດຍ 50 50 ໂລເນາະ. ໂດຍ. ຈັກແສນນີ້? 650,000. 650,000 ໄຫວບໍ່ອ້າຍແກ້ວ? ບໍ່ໄຫວເດ້. ບໍ່ໄຫວເນາະ. ໂອເຄ ບໍ່ໄຫວກໍບໍ່ເປັນຫຍັງ ໃຫ້ທາງບ່າວລາເພິ່ນເນາະ. ໄປບ່າວລາ ສະບາຍດີພີ່ນ້ອງກ່ອນມາ ບ່າວລາ ບ່າວລາ ສະບາຍດີພີ່ນ້ອງແດ່ ສະບາຍດີກ່ອນ. ໄປ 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 ບາຍບາຍເດີ. ເອົາ ສາມ ສອງ ໜຶ່ງ ໃສ່ບ່າບໍ່? ເອົາຂຶ້ນໄປທາງນັ້ນກໍໄດ້ ເອົາ ໄປຂຶ້ນ ຄ່ອຍໆ ຮຶບ ໂອ້ ຕອກຕົກບໍ່ນີ້? ໜັກແຮງອີ່ຫຼີລໍ້ນີ້ນະ. ເອົາ ຕະເຮືອນຈະສະເໜືອນເນາະ. ໂອ້ໂຫ ແທ້ອັນນີ້ ເສົາໂກກ ທັງແລ່ນນຳລົດທັງອັນ ເປັນຈັ່ງໃດ? ແລ່ນນຳຫຼັງລົດເພິ່ນ. ໂອ້ ຄືວ່າອັດຊອງບໍ່ໄດ້ເນາະ. ນີ້ແຫຼະເນາະພີ່ນ້ອງ ກໍຄືພາຍຸເຂົ້າມາອີກແລ້ວພີ່ນ້ອງເນາະ. ຕອນນີ້ຕົກ ກຳລັງເລີ່ມຕົກມາແລ້ວພີ່ນ້ອງເນາະ. ກໍຄືມີ FC ເນາະພີ່ນ້ອງ ເພິ່ນກໍຖາມມາຢູ່ເນາະພີ່ນ້ອງ ເລື່ອງຫ້ອງນ້ຳທາງອ້າຍແກ້ວເພິ່ນເປັນຈັ່ງໃດ ແລ້ວລະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ມື້ນີ້ບ່າວນ້ອຍກໍຊິມາແຈ້ງເລີຍພີ່ນ້ອງເນາະ ແຈ້ງ FC ເພິ່ນ ກໍຄືເນາະພີ່ນ້ອງ ທາງບ່າວພອນເພິ່ນໃຫ້ການມາວ່າທາງຊ່າງນີ້ ເພິ່ນມາບໍ່ໄດ້ເນາະພີ່ນ້ອງ ເນື່ອງຈາກພາຍຸເຂົ້າ 2-3 ວັນກ່ອນເນາະ ກໍເລີຍເຮັດໃຫ້ຝົນນີ້ຕົກໜັກ ນ້ຳຖ້ວມຫົນທາງເນາະພີ່ນ້ອງເນາະ. ນ້ຳຖ້ວມຫົນທາງ ທາງຊ່າງມາບໍ່ໄດ້ ໃນຂົວຈົມເນາະພີ່ນ້ອງ ມັນມີນ້ຳຫຼາຍພີ່ນ້ອງເອີຍ ລົດຈັກສັນຈອນໄປມາບໍ່ໄດ້ພີ່ນ້ອງເນາະ. ທາງຊ່າງເຮັດຫ້ອງນ້ຳພີ່ນ້ອງເອີຍ ກໍເລີຍຊິມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນພີ່ນ້ອງເນາະ. ມື້ນີ້ກໍໄດ້ທາງອັນຫ້ອງນ້ຳເພິ່ນໄດ້ໂຈະກ່ອນເນາະ. ພຸ້ນແຫຼະ ຖ້າຝົນເອື້ອນຝົນເຊົາກ່ອນເນາະພີ່ນ້ອງ ຝົນຫ່າງໆກ່ອນ. ຕອນນີ້ຝົນຍັງຖີ່ຢູ່ພີ່ນ້ອງເນາະ ກໍບໍ່ຕິແຫຼະພີ່ນ້ອງ ຫ້າມຟ້າຫ້າມຝົນບໍ່ໄດ້ພີ່ນ້ອງເນາະ ເພາະວ່າຮອດຍາມຝົນຕົກແລ້ວພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເນາະ ຝົນຕົກໜັກພີ່ນ້ອງເນາະ. ໂອ້ ເຈື່ອນແຮງອີ່ຫຼີພີ່ນ້ອງເອີຍເນາະ ທາງເຮືອນອາເບີຍນີ້ກໍໄດ້. ໂຕ ພຸ້ນແຫຼະ ຕົກແລ້ງພຸ້ນແຫຼະພີ່ນ້ອງເນາະ ໃຫ້ດິນມັນແໜ້ນມັນຊຸບກ່ອນພີ່ນ້ອງເນາະ. ດິນຂົນຖົມມາໃໝ່ເນາະ ເຮັດລະບາຍດີໆ ພີ່ນ້ອງເອີຍ ບາດນີ້ເນາະ. ສົມມຸດວ່າເຮືອນອາເບີຍເພິ່ນໄດ້ຕັ້ງຂຶ້ນ ກໍຕ້ອງແບບລະບາຍດີໆ ເຮັດດີໆ ອັນຂີ້ດິນນີ້ເນາະພີ່ນ້ອງ. ບາດນີ້ຕ້ອງມີທາງນ້ຳໄປ ທາງໜ້ານີ້ກໍອາດຊິເຮັດຄອງນ້ຳອອກທາງຂ້າງເນາະພີ່ນ້ອງ ເປັ່ງອອກທາງຂ້າງ ເພາະວ່າດິນມັນຊັນພີ່ນ້ອງເນາະ ດິນມັນຊັນຂຶ້ນໄປພຸ້ນ ນ້ຳປ່າທາງປ່າມັນກໍໄຫຼມາແບບຊີ້ແຫຼະພີ່ນ້ອງເອີຍ. ນີ້ມັນກໍເຮັດໃຫ້ເຊາະໂກດເນາະພີ່ນ້ອງ. ຫັນມາເບິ່ງທາງຕາລ່າງອ້າຍແກ້ວເນາະພີ່ນ້ອງ ກໍຄືພາຍຸເຂົ້າມາ ນ້ຳອາດຊິອັ່ງເນາະ ແລ້ວກໍໃຫ້ທາງອ້າຍແກ້ວເພິ່ນເນາະພີ່ນ້ອງ ມື້ເຊົ້ານີ້ເພິ່ນກໍໄປຂຸດດິນພຸ້ນແຫຼະພີ່ນ້ອງ ຢູ່ຫົນທາງເນາະ ມາຂົນໃສ່ຕາລ່າງ ພໍບໍ່ໃຫ້ມັນເປິມັນເປື້ອນພີ່ນ້ອງເນາະ. ອີກຢ່າງອັນເດັກນ້ອຍກໍຊິຫຼິ້ນເປິຫຼິ້ນເປື້ອນ ໂອ້ ຂີ້ຕົມຂີ້ເຕັມພີ່ນ້ອງເນາະ ພໍ່ແມ່ກໍຄືຊິຮັກສາຍາກພີ່ນ້ອງເນາະ. ອັນນີ້ກໍຈະເປັນອັນຮ້ານຖ້ວຍຮ້ານບ່ວງເພິ່ນເນາະພີ່ນ້ອງ. ດີແລ້ວເນາະພີ່ນ້ອງ ທີ່ເຮັດຮ້ານຖ້ວຍຮ້ານບ່ວງ ເພາະວ່າຍາມຝົນນີ້ເນາະພີ່ນ້ອງ ເຮົາມາແປະໄວ້ຢູ່ຕາລ່າງນີ້ ມັນຂີ້ຕົມຂີ້ດິນມັນກໍພົ້ງໃສ່ເນາະພີ່ນ້ອງເນາະ ນ້ຳໄຫຼເທພັດພີ່ນ້ອງເອີຍ ລົງພຸ້ນແຫຼະ ມັນເປື້ອນ ວ່າງ່າຍໆຊະ ຍາມຝົນນີ້. ທາງອ້າຍແກ້ວເພິ່ນກໍເຮັດຮ້ານຖ້ວຍຮ້ານບ່ວງເນາະພີ່ນ້ອງເນາະ ໝໍ້ແຫກແຕກກະໂປະໃສ່ໄດ້ພີ່ນ້ອງເອີຍ. ຖືວ່າແກ້ໄຂໄປອີກຂັ້ນຕອນໜຶ່ງເນາະພີ່ນ້ອງເນາະ. ອັນດິນຊ່ວງນີ້ກໍຢາກບວມບາມເດີພີ່ນ້ອງເດີ. ເພາະວ່າດິນຊ່ວງແລກໆເນາະພີ່ນ້ອງ ມັນຍັງບໍ່ແໜ້ນບໍ່ແຈບ. ຖ້າວ່າສົມມຸດເນາະພີ່ນ້ອງ ຖ້າສົມມຸດພີ່ນ້ອງ FC ທ່ານໃດທີ່ວ່າຍັງບໍ່ຮູ້ຍັງບໍ່ເຂົ້າໃຈເນາະພີ່ນ້ອງ ດິນນີ້ກະໃຫ້ມັນ 1 ປີເສຍກ່ອນເນາະພີ່ນ້ອງເນາະ ໃຫ້ມັນໄດ້ 1 ປີເສຍກ່ອນ ບ່າວນ້ອຍຄິດວ່າເນາະ ໃຫ້ມັນແຈບມັນແໜ້ນ ແລ້ວກະອີກຢ່າງກະຫຍ້າເກີດເສຍກ່ອນກໍຍິ່ງດີເນາະພີ່ນ້ອງເນາະ. ໃຫ້ມັນແໜ້ນ ມັນ ເຮົາປຸກເຮືອນ ມັນກະຊິບໍ່ຫງຸ້ຍ ຫຼືວ່າມັນກະຊິບໍ່ແຕກບໍ່ຮ້າວເນາະພີ່ນ້ອງ. ເຮືອນຊານເຮົາກະຊິບໍ່ດຸ່ນດ່ຽງເນາະ. ບາງເທື່ອມັນກະເອດ ມັນກະລົ້ມເນາະພີ່ນ້ອງ. ບ່າວນ້ອຍກະເຮັດຫຼາຍເຮືອນຢູ່ພີ່ນ້ອງເນາະ. ຫາກະເອົາດິນໃສ່ກະປຸກເຮືອນເລີຍ ເວລາຝົນມາມັນບວມເບື່ອມ ມັນເອດໄປທາງຊ້າຍທາງຂວາ ກຳແພງກະແຕກເລີຍພີ່ນ້ອງເນາະ. ຝາເຮືອນນະ ໂອ້ ບ່າວນ້ອຍເບິ່ງຕົວຈິງເລີຍພີ່ນ້ອງເອີຍ. ອັນນີ້ກະເປັນຕົ້ນກ້ວຍວິເສດເນາະພີ່ນ້ອງເນາະ. ໂອ້ ຕົ້ນກ້ວຍບ່າວນ້ອຍລົງໄປສອນກັບມັນແກ້ວຕອນນະພີ່ນ້ອງເນາະ. ນ້ອງອາເບີຍເພິ່ນໄດ້ຂຶ້ນມາວ່າງົວກິນຊ້ຳພີ່ນ້ອງເອີຍ ກິນໝົດໃບເລີຍ. ບັດນີ້ປົງຂຶ້ນມາໃໝ່ແລ້ວພີ່ນ້ອງ ປົງຂຶ້ນໄວຢູ່ເດ້. ຕົ້ນກ້ວຍວິເສດນີ້ກະໄດ້ພີ່ນ້ອງເອີຍເນາະ. ໂອ້ຍ ໄດ້ແລ້ວພີ່ນ້ອງເອີຍເນາະ. ໂອ້ ຝົນກະຊິມາອີກແລ້ວພີ່ນ້ອງເນາະ. ໂອ້ ອ້າຍແກ້ວມາແຕ່ໃສເດ້ອັນນັ້ນເນາະ ຖືສຽມຖືຄຸພີ່ນ້ອງເອີຍ. ປ້າ ພີ່ນ້ອງເອີຍເນາະ ທາງອ້າຍແກ້ວເພິ່ນມາຫາແຕ່ໜໍ່ໄມ້. ໂອ້ ໄດ້ຫຼາຍບໍ່ອ້າຍແກ້ວ? ຢູ່ໃສ? ປ້າໂຕ ມີແຕ່ໜໍ່ໄມ້ ຄາວດຽວເນາະ ໄປເມື່ອກີ້ນີ້ ໂອ້ ມັນອອກຫຼາຍແລ້ວເນາະ. ໂດຍ ໄປຫາ ເອົາ ໄປຕອນໃດນີ້? ໄປເຫິງແລ້ວບໍ່? ໄປແຕ່ດົນແລ້ວເນາະ. ໃສ່ໃບໝາກສັງ ແມ່ນໆ ໜໍ່ໄມ້ນີ້ຊຸບໃສ່ໃບໝາກສັງ. ໂຕ ຍອດຍາວແລ້ວເນາະ ແກ້ວເນາະ. ໂດຍ ຍາວໄວເລີຍ. ຝົນຕົກແຮງກະເຕັກແລ້ວເກີດໄວ. ກິນແລ້ວຊ່ຳນີ້ເຈົ້າ. ແມ່ນໆ ຜູ້ໄດ້ກິນຊ່ຳນີ້. ໜໍ່ໄມ້ນີ້ເຮັດເມນູຫຍັງກະໄດ້. ໂດຍ ໜໍ່ໄມ້ສົ້ມນີ້ແກງໃສ່ປາພີ່ນ້ອງເອີຍ ຄັກ ມາແລ້ວ ສຸດຍອດເລີຍ. ພີ່ນ້ອງເອີຍ ບັດນີ້ທາງເອື້ອຍວັນລາວກະຊິສັງຫານອັນນັ້ນ ໜໍ່ໄມ້ກ່ອນພີ່ນ້ອງເອີຍ. ບັດນີ້ ໂອ້ ມັນແຫ້ງພຸ້ນແຫຼະ ຍັງຈູດຂະຫຍະນີ້ກະໄດ້. ຝົນກະເລີ່ມທະຍອຍມາແລ້ວ ບັດນີ້ດັງໄຟ. ຊິເຮັດໄດ້ເອື້ອຍວັນ ໜໍ່ໄມ້ນີ້? ຊິເຜົາ. ເຜົາບໍ່? ໂອເຄ ເຜົາແລ້ວກະມາແລງຊຸບ. ໂອ້ ເກັບໃບໝາກສັງໄວ້ຫຼາຍໆ. ໃບໝາກສັງ ອັນນີ້ກໍໂຕະນັ່ງກ່ອນ. ຕົ້ນໜໍ່ໄມ້ຜູ້ນີ້ຍອດຍາວໆ ຜູ້ນີ້ເຜົາພີ່ນ້ອງເອີຍ ຊ່ຳນີ້ເນາະ. ຊ່ວງນີ້ນ້ຳຢາກຫຼາຍພີ່ນ້ອງເອີຍ. ຫາກະມີແຕ່ຫາຢູ່ແຖວແຄມມັນເນາະ. ຫ້ວຍຮ່ອງນີ້ກະເຈື່ອນເພພັງພີ່ນ້ອງເອີຍ. ກໍໜໍ່ໄມ້ກະຫຼາຍ ໄມ້ເສດກະເລີ່ມຊິເບິດແລ້ວເນາະ. ດັງຄູ່ມື້ຄູ່ມື້. ໄປຫາຟືນແລ້ວ ລໍລົດໄຖມາກ່ອນ. ພໍດີລົດໄຖພີ່ນ້ອງເນາະ ລົດໄຖມາ ເຂົາວ່າຕອນແລງເຂົາວ່າຝົນບໍ່ຕົກພີ່ນ້ອງເນາະ. ກໍແມ່ນໆ ລອງລົດໄຖໃໝ່ພີ່ນ້ອງເອີຍ. ອັນແກ່ໄມ້ ແກ່ຟືນພີ່ນ້ອງມາໄວ້. ຍາມຝົນນີ້ ຫ້ວຍ ຖ້າເປັນແທ້ເຮັດຖ່ານແລ້ວຄັກ ຈູດຖ່ານ ເຮັດເຕົາບໍ່ໃຫຍ່ນະ ພໍໄດ້ປະມານສີ່ຫ້າສອບບໍ່ ຫຼືວ່າໄດ້ 10 ສອບກໍວ່າກັນໄປ. ຖ້າວ່າເຮັດແພ້ມັນ ຖ້າວ່າບໍ່ແພ້ກໍເຮັດນ້ອຍໆ ຖ້າວ່າເຮັດໄດ້ກໍເຮັດໃຫຍ່ເລີຍ. ເອົາໄປເຮັດກະໂຄກແດ່ ຍາມນັ້ນກໍໄດ້ ມັນຊິເດີນທາງບໍ່ມີວຽກອີ່ຫຍັງອອກໄປ. ໂອ້ ອອກໄປເຮັດຢູ່ໂຄກພຸ້ນແຫຼະ. ອໍ ອອກໄປເຮັດຢູ່ໂຄກພຸ້ນບໍ່? ແມ່ນ. ກໍດີປານນີ້ເນາະ. ແລ້ວກໍມາ. ເຮັດຢູ່ນີ້ ນອນຈັກຄືນສອງຄືນແລ້ວກໍມາ. ຫຼືວ່າເຮັດຈັ່ງຊີ້ບໍ່? ເພາະວ່າ ຄືວ່າແຫຼະ ເຮັດດິນບໍ່ໄດ້ ເຂົາກໍມີຢູ່ພຸ້ນເນາະ. ພີ່ນ້ອງອ້າຍແກ້ວຢູ່ທາງບ້ານນາທອງແມ່ນບໍ່? ແມ່ນ. ບ້ານນາທອງ ເຮັດຢູ່ພຸ້ນ. ແມ່ນ. ແລ້ວແກ່ອອກມາ ຢູ່ພຸ້ນເດ້. ແມ່ນ. ນ້ຳໜອງບໍ່ ຫຼືວ່ານ້ຳແດງ? ຢູ່ໃສ? ມີນ້ຳໜອງບໍ່? ຢູ່ໂຄກຫັ້ນບໍ່? ແມ່ນ ຊິວ່າຊິເຕົາຫັ້ນນະ ມັນຕ້ອງມີນ້ຳເດ້. ໂອ້ ມີ ນາງສັກເຂົາເດ້. ໂອ້ ເຂົາລ້ຽງປູລ້ຽງປາ. ຕ້ອງມີໜອງນ້ຳໄດ້ຈັ່ງໄດ້. ແມ່ນ. ບໍ່ມີໜອງນ້ຳ ໂອ້ຍ ຍາກແຫຼະ ນ້ຳມາຊິລວດເຕົາ. ມີນາງສັກ ສອງນາງສັກເດ້. ເຮັດເຕົາບັດເອົາມາຂາຍບັດ ເອົາມາຂາຍສົ່ງໄດ້ ບໍ່ແມ່ນຊິຂາຍຍ່ອຍ. ນີ້ເດ້ ຂາຍທັງອັນນີ້ສະໂນນກໍໄດ້. ຍັງຢູ່ໃກ້ໆຢູ່ຫັ້ນ. ສົ່ງເປັນຍົກເປັນຍົກໄປເລີຍ. ເຮົາບໍ່ໄດ້ເປັນງານຮ້ານຄ້າ ຖ້າເຮົາເປັນຮ້ານຄ້າຍັງວ່ານີ້ຂາຍຍ່ອຍ. ກໍວ່າຊິອອກໄປເຮັດຢູ່ພຸ້ນບໍ່ ຟືນກໍຫຼາຍຢູ່ພຸ້ນນະ. ມັນຢູ່ຕິດຕີນດົງເດ້. ຟືນກໍບໍ່ອົດມີ. ຢູ່ນີ້ກໍມີແຕ່ພື້ນທີ່ເຂົາເຈົ້າກໍບໍ່ກ້າເອົາປານໃດດອກ. ແມ່ນແລ້ວ ເຂົາໄໝເດ້. ແມ່ນ ຄືໄໝເຂົາ. ຂະໜາດມື້ເຊົ້ານີ້ງົວໄປເຂົ້ານາເຂົາ ເຂົາຍັງມາຫາຢູ່ມື້ເຊົ້ານີ້. ເອົາງົວໃຜ? ຈັກງົວຜູ້ໃດເພິ່ນມາຖາມ ເພິ່ນວ່າ ງົວໃຜນີ້? ຈັກແລ້ວວ່າ ໝູ່ຂ້ອຍຫາກໍມາຢູ່ໃໝ່ ໝູ່ຂ້ອຍບໍ່ຮູ້ດອກ. ຫາກໍມາຢູ່ໃໝ່ເນາະ. ແມ່ນ ເພິ່ນວ່າມັນມາ ເຂົາມາກິນເຂົ້າຂ້ອຍຊິໝົດແຫຼະ. ອໍ ຂ້ອຍມາແຕ່ດຳນາທົ່ງນັ້ນ ເພິ່ນວ່າ ທົ່ງນີ້ງົວກິນໝົດ ເພິ່ນວ່າ. ໂອ້ຍ ຂະໜາດງົວເຂົ້າໄປຊື່ໆ ເຂົາຍັງຕາມຫາເຈົ້າຂອງເດ້. ເຮັດຕິວ່າເປັນເຈົ້າຂອງ ໃຫ້ເຈົ້າກໍລອງເບິ່ງ. ໂອ້ ຈະຊິວ່າຈັ່ງໃດເນາະ. ໂອ້ຍ ຢ່າງເຂົາ ເຂົາກໍໄໝຫັ້ນແຫຼະ ໄໝແລ້ວເນາະ. ເຂົາກໍຮ້ອງເອົາ ຢາກໄດ້ເງິນໄດ້ອັນນັ້ນແລ້ວ. ເຮົາກໍວ່າຊິເອົາໂລດ ເອົາເບິດງົວຫັ້ນວ່າຊິ ເອົາງົວຂ້ອຍໄປເລີຍ ເຈົ້າກໍວ່າເດ້. ພີ່ນ້ອງເອີຍ ໃຫ້ເພິ່ນເອົາໄປເລີຍງົວ. ມັນຍັງໄປນຳຫາຢູ່ມື້ເຊົ້ານີ້ ແຕ່ເຊົ້າໆ ແຕ່ວ່າຂ້ອຍກໍບໍ່ຈັກແຫຼະ ເຫັນງົວມັນຫຼັ່ງລົງມາຈາກຕະຫຼາດພຸ້ນແຫຼະວ່າ. ແມ່ນ. ໂອ້ຍ ພີ່ນ້ອງ ເປັດກໍໄດ້ເນາະ ມາສ່ອງຫົວລີລອນຢູ່ ພີ່ນ້ອງເອີຍ. ເອກ ອັນນີ້ ເຄີຍກິນ ພີ່ນ້ອງເອີຍເນາະ ເຄີຍກິນເຂົ້ານຳມືເບິ່ງນີ້ນະ ແມ່ນບໍ່? ໄປເກືອເຂົ້ານຳ ນັ້ນໆໆ ສວບເລີຍ. ຂໍກິນເດ້ ຂໍກິນ ເປັດກໍໄດ້. ກໍຮູ້ແທ້ໆເດ້ ເວລາໄປ ຜູ້ເຈົ້າອື່ນມາ ໂອ້ຍ ແລ່ນມາ. ແມ່ນໆ ເນາະ ພີ່ນ້ອງ ກໍຄືອຸປະກອນຫ້ອງນ້ຳ ພີ່ນ້ອງ ມີຊ່ອງລົມພ້ອມ ພີ່ນ້ອງເນາະ. ມີຜ້າປິດ. ເອົາ ອີກບໍ່ດົນເນາະ ພີ່ນ້ອງ ລໍອີກ ພຸ້ນແຫຼະ ຝົນເຊົາຕົກກ່ອນ ພີ່ນ້ອງເນາະ ຈັ່ງອັນສະຕາດເຄື່ອງ ພີ່ນ້ອງເອີຍ ທຳຫ້ອງນ້ຳ ພີ່ນ້ອງເນາະ. ດຽວມາເບິ່ງສະຖານທີ່ກ່ອນ ພີ່ນ້ອງເນາະ ວ່າຫ້ອງນ້ຳນີ້ຈັກຊິປຸກແຈໃດ. ວັນ ເຈົ້າຄິດວ່າເຈົ້າຊິປຸກແຈໃດຫ້ອງນ້ຳເຈົ້າ? ແມ່ນໆ ຢູ່ນີ້ ຢູ່ນີ້ເນາະ. ແມ່ນໆ ຢ່າມັນເຈື່ອນ ຢ່າມັນເຈື່ອນ. ໂອ້ຍ ຕົກແຮງໆ ມັນເຈື່ອນ ເຫັນບໍ່ນີ້? ແມ່ນ ບໍ່ຢາກຄິດສະພາບແລ້ວມັນເຈື່ອນນີ້ເນາະ. ແມ່ນ. ປ້າ ເປັນເຮັດຫ້ອງນ້ຳແລ້ວບັດເຈື່ອນລົງ ຫຶ້ມລົງ ປ້າດ ເຈື່ອນລົງທາງຫ້ວຍ. ຈັກຊິວ່າຈັ່ງໃດ. ເຮັດມຸງແຂງໆນີ້ແຫຼະ. ແມ່ນ ເຮັດບ່ອນແຂງໆນີ້. ໂອ້ ຢາກຍາກພີ່ນ້ອງເນາະ. ທຳມະດາປົກກະຕິນີ້ດິນນີ້ມີແຕ່ປີໜຶ່ງເພິ່ນຈະມາເຮັດເສືອເຮັດເຮືອນ ຖ້າວ່າເຮືອນດິນຫັ້ນນະ. ແຕ່ວ່າເຮືອນໄມ້ອາດຊິໄດ້ຢູ່ ແຕ່ວ່າເຮືອນດິນ ໂອ້ໂທ້ ໂຍດໂລດແຫຼະ. ດິນມັນແຕກມັນຮ້າວມັນເຈື່ອນລົງ ບັດເຮືອນຊື່ກໍກາຍເປັນງ່ຽງແລ້ວບາດນີ້ ງ່ຽງຊ້າຍງ່ຽງຂວາ. ບາງເຮືອນກໍແຕກ ກຳແພງແຕກ ງວຍຫຶ້ມລົງກໍມີເຫັນຢູ່. ມັນຮ້າວດິນ. ແຕ່ວ່າຫ້ອງນ້ຳກໍອາດຊິບໍ່ປານໃດຕິ ບໍ່ໜັກປານໃດຕິບໍ່ ຫຼືວ່າຈັ່ງໃດ ຕ້ອງເຮັດຫຍັບມາອີກຈັກໜ້ອຍເນາະ. ບ່ອນແຂງໆຫັ້ນແຫຼະພີ່ນ້ອງເອີຍ. ເບິ່ງສະຖານທີ່ກ່ອນເນາະພີ່ນ້ອງ. ບໍ່ນ້ອຍຄິດວ່າຈະຊິປຸກບ່ອນໃດເນາະ ບ່ອນແຂງໆຫ້ອງນ້ຳ ຄື FC ກໍໃຫ້ມ້າງກະຕຸບເນາະພີ່ນ້ອງ ມ້າງກະຕ໊ອບ ຫຼືວ່າຈັ່ງໃດເນາະ ມ້າງກະຕ໊ອບ ຫຼືວ່າເຮັດຫ້ອງນ້ຳທາງນັ້ນກໍບໍ່ໄດ້ເນາະພີ່ນ້ອງ ເພາະວ່າມັນເປັນຫ້ອງອີກທາງນັ້ນກໍໄດ້ ຫຼືວ່າເຮັດບ່ອນນີ້ບໍ່ ຫຼືວ່າເຮັດບ່ອນຄອກໄກ່ ບ່ອນແຂງໆນະບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າບ່ອນນັ້ນແຂງເດ້ພີ່ນ້ອງ ບ່ອນຄອກໄກ່ນະ ໂຄດແຂງເລີຍ. ດິນອັນຫຍັງກໍ ດິນຄັ້ງແລກເນາະພີ່ນ້ອງເນາະ ບໍ່ແມ່ນດິນຖົມ. ແຕ່ວ່າບ່ອນນີ້ຫັ້ນນະ ດຽວມາພິຈາລະນາເບິ່ງພີ່ນ້ອງເນາະ. ກໍບໍ່ຮູ້ວ່າເຮັດບ່ອນໃດດີເນາະ ແຕ່ວ່າບ່ອນນີ້ນະ ດິນຄັ້ງແລກເລີຍພີ່ນ້ອງເນາະ ດິນແບບວ່າດິນຕົ້ນສະບັບ ວ່າງ່າຍຊະເນາະ. ດິນຕົ້ນສະບັບ ແຕ່ວ່າແຂງດີ. ແຕ່ວ່າຢູ່ນີ້ກະດິນໃໝ່ເນາະ ແຕ່ກະບ່ອນ ມັນຈັກວ່າຊິວ່າຈັ່ງໃດເນາະພີ່ນ້ອງ. ແຕ່ວ່າປະຢັດເນື້ອທີ່ ເຮັດບ່ອນນີ້ ແຕ່ມັນໄກເນາະ ໄກ ແລ້ວກະອີກຢ່າງກໍຢ້ານມັນໂຍດ ດິນໂຍດ ຢ້ານມັນເຍື່ອນມັນເຈື່ອນລົງ. ເຮັດບ່ອນນັ້ນບັດໃກ້ເຮືອນເນາະ ໃກ້ເຮືອນໂພດບໍ່ ຫຼືວ່າຈັ່ງໃດ. ເຮັດບ່ອນນີ້ກະເປັນຄອກໄກ່ເນາະພີ່ນ້ອງ ຕິດຄອກໄກ່ ແຕ່ວ່າດິນແໜ້ນດີຫັ້ນນະ. ເອົ້າ ພີ່ນ້ອງເອີຍ ກໍບໍ່ຮູ້ທາງອັນບ່າວພອນເພິ່ນເນາະພີ່ນ້ອງ ບ່າວພອນເພິ່ນມາພິຈາລະນາເບິ່ງກັນ ແລ້ວກໍຖາມໄຖ່ກັນເນາະພີ່ນ້ອງ ປຶກສາກັນວ່າບ່ອນໃດດີ ບ່ອນໃດດີ ພີ່ນ້ອງເນາະ. ແຕ່ບ່າວນ້ອຍກໍຍັງບໍ່ໄດ້ຕັດສິນດອກພີ່ນ້ອງເອີຍເນາະ ວ່າເຮັດບ່ອນໃດບ່ອນໃດ ກໍມີແຕ່ພິຈາລະນາກັນເບິ່ງເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ທາງບ່າວນ້ອຍກໍມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນພີ່ນ້ອງເນາະ. ຫ້ອງນ້ຳໄດ້ໂຈະລົງເນາະພີ່ນ້ອງ ເພາະວ່າທາງມັນມາບໍ່ໄດ້ເນາະພີ່ນ້ອງ ທາງມັນແບບວ່ານ້ຳເຕັມຢູ່ ເພາະວ່າຂົວຈົມເນາະພີ່ນ້ອງ ຊື່ວ່າຂົວຈົມ ມັນນ້ຳລົ້ນ ເຮັດຕາມທາງຫັ້ນແຫຼະເນາະ ນ້ຳມັນຫຼາຍ ພາຍຸເຂົ້າຝົນຕົກ ເລີຍເຮັດໃຫ້ທາງ ສ້າງເຮົາສັນຈອນມາບໍ່ໄດ້ເນາະພີ່ນ້ອງເນາະ ມີແຕ່ໃຫ້ນ້ຳຍຸບນ້ຳລົງພຸ້ນແຫຼະພີ່ນ້ອງເນາະ. ກໍຊິໄດ້ປະສານງານ ຫ້ອງນ້ຳອ້າຍແກ້ວຕໍ່ເນາະພີ່ນ້ອງ. ຕອນນີ້ກໍດຳເນີນເລື່ອງລົດໄຖຢູ່ເນາະພີ່ນ້ອງເນາະ. ອີກປະມານອີກຈັກໜ້ອຍຫັ້ນແຫຼະເນາະພີ່ນ້ອງ ທາງທີມງານກໍຊິເດີນທາງໄປເບິ່ງລົດໄຖພີ່ນ້ອງເນາະ. ບ່າວຫຼ້າ ບ່າວພອນ ບ່າວສັນຍາ ອ້າຍແກ້ວເພິ່ນ ແລ້ວກໍທາງບ່າວນ້ອຍພ້ອມເນາະພີ່ນ້ອງ ກໍຊິໄປເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ວ່າລົດນີ້ມັນດີສ່ຳໃດ ເໝາະສົມບໍ່ ຫຼືວ່າຈັ່ງໃດ ອ້າຍແກ້ວເພິ່ນມັກບໍ່. ແລ້ວກໍມີເຮືອນຫຼັງໜຶ່ງເນາະພີ່ນ້ອງ ຄືວ່າຢາກຂາຍລົດໄຖຄືກັນ ແຖມລົດຈັກເນາະພີ່ນ້ອງເນາະ. ກໍບໍ່ຮູ້ວ່າທາງໃດຊິດີເນາະ ຫຼືວ່າຢາກໄປເບິ່ງເບິດສອງທາງບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ເອົາ ໂອເຄຊະພີ່ນ້ອງ ພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.